ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຖານການເມືອງພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໄລຍະ 5 ປີຜ່ານມາ 2021-2025 ແລະ ທິດທາງແຜນການ 2026-2030 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ພຶດສະພາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີສະຫາຍຄະນະບໍລິຫານງານພັກແຂວງ, ຄະນະສະມາຊິກສະພາປະຊາຊົນແຂວງ, ເລຂາພັກເມືອງ, ຫົວໜ້າພະແນກການກົມກອງ, ຄະນະກໍ່ສ້າງຖານການເມືອງຂັ້ນແຂວງ, ເມືອງ, ຕະຫຼອດຮອດພະນັກງານວິຊາການຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຖານການເມືອງພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ໄລຍະ 5 ປີ 2021-2025 ແລະ ທິດທາງແຜນການ 5 ປີຕໍ່ໜ້າ 2026-2030 ຜ່ານການຈັດຕັ້ງປະຕິບັດວຽກງານກໍ່ສ້າງຖານການເມືອງ, ວຽກງານພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງຢູ່ແຂວງບໍລິຄຳໄຊ ໃນໄລຍະ 5 ປີຜ່ານມາ ພາຍໃຕ້ຄຳຂວັນທີ່ວ່າ ຕັ້ງໜ້າສ້າງຄອບຄົວໃຫ້ມີຄວາມຮັ່ງມີຜາສຸກ, ບ້ານມີຄວາມເຂັ້ມແຂງ, ເມືອງແຂວງມີຄວາມສະຫງົບ ແລະ ພັດທະນາໃຫ້ປາກົດຜົນເປັນຈິງ. ໂດຍລວມແລ້ວ, ຄະນະຮັບຜິດຊອບວຽກງານແຕ່ລະຂັ້ນແມ່ນໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຕາມສີ່ເນື້ອໃນ ສີ່ຄາດໝາຍ, ຕິດພັນກັບການຈັດຕັ້ງປະຕິບັດສີ່ເທືອນ, ເກົ້າຫົວຂໍ້ສຳມະນາວິທະຍາສາດ, ຄຽງຄູ່ກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂສະກັດກັ້ນຢາເສບຕິດຢູ່ພາຍໃນແຂວງບໍລິຄຳໄຊ ທີ່ວາງອອກໃຫ້ດຳເນີນໄປຢ່າງຕໍ່ເນື່ອງ ແລະ ເປັນຂະບວນການຟົດຟື້ນໃນທົ່ວແຂວງ, ເຊິ່ງໄດ້ເຮັດໃຫ້ຫຼາຍບ້ານ, ຫຼາຍຄອບຄົວ ແລະ ຫຼາຍຈຸດສຸມໄດ້ຮັບການພັດທະນາ. ບ້ານຈຳນວນໜຶ່ງໄດ້ກາຍເປັນບ້ານໃຫຍ່ຕົວເມືອງໃນຊົນນະບົດ. ນອກຈາກນີ້, ທຸກພາກສ່ວນໃນສັງຄົມຍັງໄດ້ປະກອບສ່ວນທຶນຮອນເຂົ້າໃນການພັດທະນາພື້ນຖານໂຄງລ່າງຕ່າງໆ, ເຊິ່ງໄດ້ເຮັດໃຫ້ເສດຖະກິດສັງຄົມພາຍໃນແຂວງໄດ້ມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່ານັບມື້ນັບຫຼຸດລົງ, ຊີວິດການເປັນຢູ່ຂອງປະຊາຊົນນັບມື້ໄດ້ຮັບການປ່ຽນແປງ ແລະ ພັດທະນາດີຂຶ້ນເປັນກ້າວໆ. ນອກຈາກນີ້, ການຈັດຕັ້ງປະຕິບັດວຽກງານສ້າງຄວາມເຂັ້ມແຂງຕໍ່ກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໄດ້ເອົາໃຈໃສ່ເຄື່ອນໄຫວປົກປັກຮັກສາບໍລິເວນຊາຍແດນ ແລະ ທ້ອງຖິ່ນຮາກຖານບ້ານຢ່າງຕັ້ງໜ້າ, ປັບປຸງກຳລັງແຕ່ລະຂັ້ນໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານຄຸນທາດການເມືອງ, ສາມາດຈັດຝຶກອົບຮົມຫັດແອບການເມືອງການທະຫານໃຫ້ກຳລັງກອງຫຼອນໄດ້ 15 ບ້ານ, ສ້າງບ້ານເປົ້າໝາຍສູ້ຮົບໄດ້ 12 ບ້ານ, ກຸ່ມສູ້ຮົບຕິດລຽນໄດ້ສອງກຸ່ມ, ສ້າງທ່າສະໜາມປ້ອງກັນບໍລິເວນເມືອງໄດ້ເປັນຢ່າງດີ, ສ້າງຄອບຄົວປ້ອງກັນຊາດໄດ້ 58,189 ຄອບຄົວ ແລະ ສ້າງບ້ານປ້ອງກັນຊາດໄດ້ 284 ບ້ານ, ສຳເລັດ 100 ສ່ວນຮ້ອຍ. ທົ່ວແຂວງມີກຳລັງກອງຫຼອນທັງໝົດ 5,537 ຄົນ, ຍິງ 152 ຄົນ. ພ້ອມນີ້, ໃນວາລະດຳເນີນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນ, ຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມ ເພື່ອຊອກຫາສາເຫດບັນດາຈຸດອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆໃນ 5 ປີຕໍ່ໜ້າ ສາມາດບັນລຸຕາມຄາດໝາຍ ແລະ ທິດທາງແຜນການທີ່ວາງໄວ້.